ພີ່ນ້ອງ ກັບສະບາຍດີຄືເກົ່າ ພີ່ນ້ອງເອີຍ. ມື້ນີ້ຫຼັງຈາກອອກມາແຕ່ທາດພະນົມ ເຮົາກໍພາພີ່ພານ້ອງມາເລາະຕະຫຼາດບາດນີ້ ຕະຫຼາດນັດບ້ານປາໄຫຼພີ້. ແມ່ຄ້າເຊໂນກໍມາຮອດພີ້ເນາະ ເຈົ້ານີ້ເນາະ. ແມ່ຄ້າເຊໂນມາຫາເງິນຢູ່ປາໄຫຼເດ້. ແມ່ຄ້າເຊໂນມາຫາເງິນຢູ່ປາໄຫຼ. ເຈົ້າໄປຫາເງິນເກັ່ງເດ້ເຈົ້ານີ້. ໂອ້ຍ ຫາເງິນລ້ຽງລູກ. ແມ່ນບໍ່? ເບິ່ງບັນຍາກາດພີ່ນ້ອງ ຕະຫຼາດຝັ່ງລາວເຮົາ ເພິ່ນຈະມີຂາຍອາຫານທະເລ ຊີ້ນ ຂາຍປູປາ ສັດປ່າກໍມີພີ່ນ້ອງ ທຸກຢ່າງ. ຕະຫຼາດບ້ານນອກເຮົາມີຄົບຢ່າງ ຄົບທຸກຢ່າງພີ່ນ້ອງ ເປັນບັກອຶ ໝາກແຕງ ໝາກກ້ວຍ ມີບັນຍາກາດ. ໄປ ພາພີ່ພານ້ອງເລາະ. ກ້ວຍຫວີໃດນີ້? ຫວີ 5,000. ຫວີ 5,000 ບໍ? ເອົາ ເຮົາແດ່ນີ້ ເອົາສອງຫວີ ຊິເມືອໃຫ້ງົວ ເມືອອັນໃຫ້ງົວ. ເອົາສອງຫວີ ຫວີ 5,000 ພີ່ນ້ອງ. ກ້ວຍ ພໍດີກິນ ພໍດີຄັກສ່ຳນີ້. ພີ່ນ້ອງ ເບິ່ງໃນຂຽດນ້ອຍພີ່ນ້ອງ ຫຼາຍເດ້. ຖົງເທົ່າໃດນີ້? ຖົງ 20. ໂອ້ຍ ເຮັດກິນເປັນຢູ່ບໍ່ເຮົານີ້ເນາະ? ສຳວ່າເປັນຂຽດໃຫຍ່ຄືຊິແກງໄດ້ຢູ່. ຂຽດນ້ອຍພີ່ນ້ອງ ຖົງ 20,000. ບ້ານເຮົາເພິ່ນເອົາມາຂາຍ ອາຫານທຳມະຊາດບ້ານນາພີ່ນ້ອງເອີຍ. ບັນຍາກາດພີ່ນ້ອງ ໄຂ່ມົດ ໄຂ່ມົດເທົ່າໃດນີ້ເອື້ອຍ? 20. ໄຂ່ມົດກໍກ່ອງ 20 ພີ່ນ້ອງ ມຸກລະ 20,000 ນີ້ ໃຫຍ່ແດ່ນ້ອຍແດ່ກັນຫັ້ນນະ ພໍດີຄັກ. ໂຕເທົ່າໃດນີ້ແມ່ໜູນີ້? ໂຕ 40. ໂຕ 40. ໜູຫຍັງ ໜູພຸກບໍ? ໂອ້ ໂຕ 40,000 ພີ່ນ້ອງ. ນີ້ ອ້ອມໃສ່ນີ້ ນີ້ຄັກໂພດແລ້ວນີ້. ອ້ອມໃສ່ສານ. ບັນຍາກາດຕະຫຼາດບ້ານປາໄຫຼເຮົາພີ່ນ້ອງເອີຍ. ພີ່ນ້ອງວ່າແມ່ນຫຍັງນີ້ພີ່ນ້ອງ? ອັນນີ້ແມ່ນຍອດຂອນແຄນບໍ່ນີ້? ແມ່ນແລ້ວ. ຍອດຂອນແຄນ ອ້ອມພີ່ນ້ອງ ອ້ອມແກງໃສ່ໄກ່ໃສ່ໝູແຊບ. ມັດເທົ່າໃດນີ້? 20,000. ໂອ້ ມັດ 20,000 ພີ່ນ້ອງ. ຍອດຂອນແຄນ. ປາດຸກພີ່ນ້ອງ ປາດຸກທຳມະຊາດ ປາດຸກນາບ້ານເຮົາ. ຖົງເທົ່າໃດປາດຸກນີ້? ຖົງ 20. ຖົງ 20,000 ພີ່ນ້ອງ ປາດຸກ. ອັນນີ້ກໍເປັນຍອດເລົາຍອດອ້ອຍບໍ່ນີ້? ຄັກເລີຍພີ່ນ້ອງ. ບັນຍາກາດຕະຫຼາດລາວ ຝັ່ງລາວເຮົາ. ມາ ບັນຍາກາດມາເບິ່ງຫອຍພີ່ນ້ອງ. ບັດນີ້ເຖິງຮອດຫອຍໄດ້ບັດນີ້ໄດ໋. ອັນນີ້ຈະເປັນຫອຍກີ້ພີ່ນ້ອງ ຫອຍກີ້ ເອົາໄປຜັດໄປຂົ້ວ ແຊບໄດ໋ນີ້. ສຸກແລ້ວບໍ່ນີ້? ບໍ່ແລ້ວ. ບໍ່ ຄືວ່າຖືກແດດ ເປັນດິບ ຄືວ່າຝົນຮ້ອນໆ ເຮົາວ່າສຸກແດດ. ແດດ ຖົງເທົ່າໃດແມ່ນີ້? ຖົງ 10. ຖົງ 10. ເອົາ ຊິເອົາຖົງໜຶ່ງນຳ ເມືອຜັດກິນ. ເອົາຖົງໜຶ່ງພີ່ນ້ອງ ຖົງ 10,000 ບັດນີ້ພີ່ນ້ອງ. ເມືອກິນ ເມືອຂົ້ວ ເມືອຜັດ ຖົງນີ້ແຫຼະ ຖົງ 10,000 ບັກໄລ່ມັນ. ບັນຍາກາດຄຶກຄື້ນພີ່ນ້ອງ ຄົນຫຼາຍໆ. ຕະຫຼາດບ້ານປາໄຫຼ ຕະຫຼາດນັດພີ່ນ້ອງ ຕະຫຼາດຊຸມຊົນ. ບັນຍາກາດ ເຄື່ອງປ່າຂອງດົງກໍມີນະ. ເລາະໄປເລາະມາກັບແມ່ບ້ານຂ້ອຍມາເຫັນກະທະນີ້ພີ່ນ້ອງ ໝໍ້ຄ້າງລຸ້ນແຕ່ເກົ່າພຸ້ນແຫຼະ ໝໍ້ບາງໆ ອັນນີ້ຮະ 60,000 ເພິ່ນວ່າຊັ້ນ. ແມ່ບ້ານຈະໄດ້ໝໍ້ກະທະ ເມືອໃຫ້ພໍ່ບ້ານເຮັດ ຂົ້ວໃຫ້ຜັດໃຫ້ກິນ. ເອົ້າ ເບິດເທົ່ານີ້ແຫຼະພີ່ນ້ອງ ຄລິບໜ້າເຈີກັນໃໝ່. ອາກາດຮ້ອນຫຼາຍພີ່ນ້ອງປ້ອງປາຍເອີຍ ຕອນບ່າຍ 1 ໂມງ 2 ໂມງ ອາກາດຮ້ອນ ອາກາດຮ້ອນພີ່ນ້ອງ. ມາແມ່. ໂອເຄ.